ະບາຍດີ, ນ້ອງເອງມີຊື່ວ່າ ອາເອ ລໍບົວວັນ ມາຈາກແຂວງອຸດົມໄຊ. ປັດຈຸບັນແມ່ນຈົບມາຈາກມະຫາວິທະຍາໄລແຫ່ງຊາດລາວ ສາຂາການພັດທະນາເວັບໄຊ ຫຼືວ່າໄອທີ. ໂອເຄ ເລີ່ມບໍ່ເນາະ? ເວົ້າຕໍ່ຫວາ? ມີຫຍັງເວົ້າຕໍ່? ໂອເຄ ຄີເວີດນ້ອງໄດ້ຮັບຄື ໂອເຄ ຄວາມຮູ້ຮອບໂຕ, ຄວາມຮູ້ຮອບໂຕ ເລີ່ມ. ຄວາມຮູ້ຮອບໂຕມັນເປັນສິ່ງພື້ນຖານທີ່ທຸກຄົນຕ້ອງສະແຫວງຫາຢູ່ແລ້ວ, ແຕ່ຂຶ້ນກັບວ່າເຈົ້າມັກສະແຫວງຫາໃນດ້ານໃດ, ໃນດ້ານດີ ຫຼື ດ້ານບໍ່ດີ. ແຕ່ວ່າແຖວໂຕນ້ອງຄືນ້ອງຈະມີຄວາມຮູ້ ມັກສະແຫວງຫາໃນດ້ານທີ່ແບບຕົວເອງບໍ່ໄດ້ເກັ່ງ ມາພັດທະນາຕົວເອງ ແລ້ວກໍເບິ່ງຄົນທີ່ເຂົາເກັ່ງ ແລ້ວເບິ່ງວ່າເຂົາເຈົ້າພັດທະນາໂຕແນວໃດ ແລ້ວກໍເອົາມາພັດທະນາຕົວເອງ. ຄືກັບມາມື້ນີ້ຄືກັນ ນ້ອງກໍເບິ່ງລຸ້ນອ້າຍທີ່ເຂົາເຈົ້າປະສົບສຳເລັດ ແລະ ໄດ້ເຂົ້າທັອບ ແລ້ວຕົວເອງກໍມາພັດທະນາຕົວເອງ ແລ້ວກໍເດີນຕາມສາຍເຂົາເຈົ້າ ເພາະວ່າຕົວເອງລົງມາປີນີ້. ໂອເຄ ອ້າຍຍົມ. ໂອເຄ ຄຳຖາມທີ່ນ້ອງໄດ້ຮັບກໍຄື ໃນສັງຄົມປັດຈຸບັນ ການໃຫ້ກຽດ ຫຼືວ່າການເຄົາລົບສິດທິສ່ວນບຸກຄົນ ທີ່ເຮົາຈະໃຊ້ຊີວິດຮ່ວມກັນຢູ່ໃນສັງຄົມ ນ້ອງຄິດວ່າມີຄວາມສຳຄັນຂະໜາດໃດ ສ່ຳໃດ? ຈົ່ງອະທິບາຍໃນທັດສະນະຄະຕິຂອງນ້ອງ. ຈັບເວລາ. ນ້ອງຄິດວ່າການໃຫ້ກຽດຄົນອື່ນ, ສິດທິຂອງບຸກຄົນມັນເປັນສິ່ງພື້ນຖານທີ່ສຳຄັນຢູ່ແລ້ວ ເພາະວ່າທຸກຄົນແມ່ນເກີດມາລ້ວນແຕ່ມີສິດທິໃນໂຕເອງ ແລ້ວເຮົາບໍ່ສາມາດຈະໄປກ້າວກ່າຍສິດທິຂອງຜູ້ອື່ນໄດ້. ໃນກໍລະນີທີ່ເຈົ້າຢາກຕິຊົມຄົນອື່ນ, ເຈົ້າສາມາດຕິຊົມໄດ້ ໃນກໍລະນີທີ່ແບບໝູ່ເພື່ອນເຮັດງານ ຕິຊົມໃນການຄອມເມັນໃນທີ່ປະຊຸມ, ແຕ່ວ່າແນວທີ່ເຈົ້າບໍ່ຮູ້ຈັກເຂົາ ເຈົ້າຢ່າໄປຕິຊົມເຂົາ ແບບນັ້ນມັນບໍ່ຖືກຕ້ອງ. ແລ້ວກະສິດທິຫັ້ນມັນເປັນສິ່ງທີ່ແບບທຸກຄົນ ໂອເຄ ດຽວເຮົາເວົ້າກັນຕໍ່ໃນຮອບ 2 ນາທີ. ຄົນເລີ່ມຕົ້ນໃຜດີ? ໂອເຄ ເອົາຄຳຫຼ້າກ່ອນກໍໄດ້. ຕອນນີ້ 2 ນາທີ ເລີ່ມ. ສະບາຍດີນ້ອງ. ອ້າຍຖາມວ່າ ສົມມຸດວ່ານ້ອງໄດ້ຜ່ານເຂົ້າຮອບເນາະ 18 ຄົນສຸດທ້າຍ ແລະ ມີຄົນບູລີນ້ອງວ່ານ້ອງບໍ່ເໝາະສົມ ຫຼື ນ້ອງຂີ້ຮ້າຍ, ນ້ອງຈະມີວິທີແກ້ໄຂແນວໃດ? ຄຳວ່າບູລີນີ້ມັນເຮົາລ່ຽງບໍ່ໄດ້ຢູ່ແລ້ວ. ນ້ອງກະແຄ່ປ່ອຍຜ່ານ, ເຂົາເປັນເຂົາ ເຮົາເປັນເຮົາ, ຢູ່ໃນໃຈເຮົາ ຮູ້ເຮົາເຮັດຫຍັງຢູ່, ເປົ້າໝາຍເຮົາຄືເປົ້າໝາຍເຮົາ, ເຮົາຈະບໍ່ແຄຄຳເຂົາເຈົ້າຢູ່ແລ້ວ. ແຕ່ເຮົາກໍຕ້ອງເບິ່ງວ່າຄຳບູລີເຂົາເຈົ້າມັນຖືກບໍ່, ຄັນມັນຖືກກໍມາພັດທະນາຕົວເອງ, ເພາະວ່າເຮົາຕ້ອງເບິ່ງຂອງເຂົາເຈົ້າເປັນແບບ ເພາະວ່າສະເພາະໃນຕົວເຮົາ. ໂອເຄ ອອດ. ໂດຍເປັນຄົນອຸດົມໄຊເນາະ, ລອງ ຄັນວ່າໄດ້ເປັນຕົວແທນຂອງແຂວງອຸດົມໄຊ ຈະນຳສະເໜີສະຖານທີ່ໃດຂອງແຂວງອຸດົມໄຊເຮົາ ຈັກສາມສະຖານທີ່? ດິນແດນເໜືອແຫ່ງນີ້ ໂອເຄ ສາມສະຖານທີ່ທ່ອງທ່ຽວ. ຕົວທັອບກໍຄື ເທົ່ານັ້ນທາງກໍຄືວັດພະເຈົ້າສິງຄຳ ແລ້ວກະຮອງລົງມາກໍແມ່ນນ້ຳກັດຈົວລະປາ. ແລ້ວກະມັນກໍມີຫຼາຍສະຖານທີ່ທີ່ມັນສຳຄັນ ເພາະວ່າແລ້ວແຕ່ທຸກຄົນມັກໄປແບບໃດ ແລະ ເລືອກໄປແບບໃດ. ແລ້ວອັນເຈົ້າວ່າເຈົ້າໄດ້ເບິ່ງລຸ້ນອ້າຍປີກາຍເນາະ ແລ້ວກັບມາພັດທະນາຕົວເອງ ແລ້ວກ່ອນຈະມາປີນີ້ເຈົ້າມີການພັດທະນາຫຍັງໃນຕົວເຈົ້າແດ່? ໜຶ່ງກໍຄືທັກສະ, ສອງການເວົ້າ, ສາມກໍຄືຫຸ່ນ ແລ້ວກະສີ່ກໍຄືການເຂົ້າກັບສັງຄົມ ທີ່ວ່າຕົວເອງພັດທະນາຂຶ້ນຫຼາຍກວ່າເກົ່າ. ໂອເຄ ເວລາໃກ້ຊິໝົດແລ້ວ ຂໍໃຫ້ນ້ອງຖອດເສື້ອກ່ອນ ຢາກເຫັນຫຸ່ນ. ເລີ່ມໃຈກ້າແລ້ວເນາະແອ. ຖາມໄປເລີຍ ຕໍ່ເລີຍກໍໄດ້ເຈ້. ກ່ອນຊິຈົບເນາະ ໃຫ້ນ້ອງບອກໃຫ້ກຳມະການຟັງວ່າ ນ້ອງຢາກເຮັດຈັ່ງໃດເພື່ອໃຫ້ກຳມະການເລືອກນ້ອງ? ຄິດວ່ານ້ອງຄວາມມີຄວາມໝັ້ນໃຈສູງ. ຖ້າຕົວເອງໄດ້ມາຈຸດນີ້ແລ້ວ ຄິດວ່າຕົວເອງໜ້າຈະໄປໄກກວ່ານີ້, ຄິດວ່າຈະພາອົງກອນໄປໄກກວ່ານີ້. ໂອເຄ ຂອບໃຈຫຼາຍໆສຳລັບນ້ອງແອ.